ເຮືອນໃຜກໍເຮືອນເຈົ້າຄືເກົ່າ ຄືດິນຄືດອນຄືກັນ. FC ຍັງບອກວ່າ ອ້າວ ບ່າວຈ່ອຍຊື້ດິນໃຫ້ ຄືບອກອ້າຍເກິ່ງ ຄືບໍ່ເຮັດນຳແດ່ ບ່າວຈ່ອຍເດ້ເປັນຄົນຊື້. ນີ້ເດ້ ໃຫ້ບ່າວຈ່ອຍເບິ່ງເດີ ຂ້ອຍໄປເອົາເລືອກເຄັກມາ. ແມ່ນຫັ້ນແລ້ວ ນີ້ກໍ ກໍຄ່ອຍເຮັດໄປ ບໍ່ແມ່ນຫຍັງດອກ ກໍເຮັດໄປ ກໍບໍ່ໄດ້ວ່າດອກ ຊິໃຫ້ແບບເຮັດຈົນແບບບໍ່ໄດ້ຢູ່ບໍ່ໄດ້ເຊົາ. ຂ້ອຍຊິອຳລູກຂ້ອຍແລ້ວ ມັນບໍ່ມັກແລ້ວ ໃຫ້ມັນມາຢູ່ໃຫ້ເຫັນບໍ່. ໄວ້ໄດ້ຊັ້ນ. ໂດຍໆ. ໄປຄືກັນ. ເຮີ້ຍ ຖາມນ້ອງລອຍນີ້. ເອົ້າ ນີ້ແຫຼະພີ່ນ້ອງເນາະ ທາງເຮືອນນ້ອງລອຍ. ທາງເຮືອນທາງຊານ ເພິ່ນເຮັດຫຍັງກິນ? ອໍ ບ່ອນດັງໄຟ ຟືນ ຫຼືວ່າກະເປັນຫຍັງວ່າໃນຄູນະ? ໂອ້ ເຂົ້າ ນີ້ແຫຼະ ເພິ່ນເຮັດຢູ່ເຮັດກິນຢູ່ນີ້ພີ່ນ້ອງ. ທາງເຮືອນທາງຊານນ້ອງລອຍ ຊ່າງກໍຖາມຄ່າເງິນແລ້ວພີ່ນ້ອງເອີຍເນາະ. ທາງບ່າວຈ່ອຍກະຊິຣີວິວໃຫ້ພໍ່ແມ່ພີ່ນ້ອງ FC ເນາະ ໄດ້ເບິ່ງພີ່ນ້ອງ. ຜູ້ໃຊ້ສວນເຮັດແລ້ວ ຍັງຫັ້ນ ຍັງບໍ່ແລ້ວ. ເບິ່ງເຮັດສວນກັນຍັງບໍ່ ນີ້ແຫຼະພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເນາະ ທາງສວນບ້ານນ້ອງລອຍ ເພິ່ນຊິເຮັດຮົ້ວພີ່ນ້ອງ ຊິປູກຊິຝັງນີ້ແຫຼະ ແຕ່ວ່າໃຫ້ເພິ່ນເຮັດກ່ອນພີ່ນ້ອງ ຄ່ອຍວ່າກັນ ແລະຕ້ອງຫາມາຕັດໄມ້ມາໃສ່ພີ່ນ້ອງເອີຍເນາະ ມັນຍັງຊິຮູ້ຈັກວ່າ ຮົ້ວມັນຖີ່ມັນໜາສ່ຳໃດ ເຮັດໃຫ້ມັນດີໆ ພີ່ນ້ອງ ຄືວ່ານັ້ນແຫຼະ ເຮົາກໍຕ້ອງເຮັດໃຫ້ມັນເປັນຮົ້ວເປັນຮາວ ແລ້ວກໍເຮັດນານໄວ້ປູກໄວ້ຝັງ ພີ່ນ້ອງເອີຍເນາະ. ທາງເຮືອນນ້ອງລອຍນີ້ແຫຼະ ຄັນວ່າເຮົາບໍ່ເຮັດກໍບໍ່ໄດ້ ພີ່ນ້ອງເອີຍເນາະ ເຮົາຕ້ອງເຮັດຕ້ອງອັນນັ້ນເນາະ. ທາງເຮືອນທາງຊານບ້ານແປ້ນນ້ອງລອຍນີ້ ສັງກະສີກະຍັງບໍ່ໄດ້ມຸງເດ້ພີ່ນ້ອງເອີຍເນາະ ຕ້ອງລໍອີກພີ່ນ້ອງເອີຍເນາະ. ໂອ້ ມີແຕ່ແນວອັນນັ້ນເລີຍ ບໍ່ໄດ້ເລີຍພີ່ນ້ອງ ອຸກໃຈນຳຄືກັນ. ໄດ້ຍິນຂ່າວວ່າຊ່າງມາຖາມເງິນແບບນີ້ແຮງຄັກເລີຍພີ່ນ້ອງ ເພາະວ່າຊ່າງເພິ່ນກໍຢາກໄດ້ເງິນຄືວ່າແຫຼະ ເຮົາອຸປະກອນບໍ່ພໍ ເພິ່ນເຮັດເພິ່ນກໍຢາກໄດ້ເງິນຢາກໄດ້ຄຳນັ້ນແຫຼະພີ່ນ້ອງເນາະ. ການເຮັດເຮືອນເຮັດຊານກໍໄດ້ ໃຜຊິເຮັດຊື່ໆເນາະພີ່ນ້ອງ. ໄດ້ຖາມແບບນີ້ກໍ ໂອ້ ຫ້ວຍ ໃຫ້ນ້ອງລອຍໄປຫາຢູ່ໃສບາດນີ້ເນາະ ນ້ອງລອຍ ອຸກໃຈຢູ່ບໍ່ນ້ອງລອຍ? ນີ້ແຫຼະພີ່ນ້ອງເນາະ ທາງເຮືອນ ນີ້ແຫຼະ ເສື້ອຜ້າໜ້າແພກະ ໂຕໃດມັນແຫ້ງເຮົາກໍເກັບໄວ້ ໄວ້ໃຫ້ມັນ ບອກໄວ້ນີ້ແຫຼະ ກໍບໍ່ໄດ້ວ່າດອກ ໃຫ້ເກັບຕອນນີ້. ຊິເຮັດຫຍັງບາດນີ້ນະ? ຜົວເພິ່ນກໍໄປຫາຢູ່ຫາກິນພີ່ນ້ອງເນາະ ບໍ່ຢູ່. ເອົາປາຊິວມາໃຊ້ສອງສາມໂຕຕາກແຫ້ງ. ອ້າວ ຂ້ອຍໄປສອນຕອນເຊົ້ານີ້ບໍ່ໄດ້. ສອນຕອນເຊົ້າບໍ່ໄດ້ ເຫຼືອໄດ້ສອງສາມໂຕນະ. ນຸ່ງນຳແມ່ເສື້ອຜ້າໃຫ້ລູກນະ. ນີ້ແຫຼະພີ່ນ້ອງເອີຍເນາະ ຖືວ່າສຸດໆ ອີກຕົວໜຶ່ງ ຊິໄປຖາມຈາກປາກນ້ອງລອຍ ມັນແມ່ນຈິງບໍ່ວ່າທາງຊ່າງເພິ່ນຖາມເງິນຄ່າຊ່າງພີ່ນ້ອງເນາະ. ແບບນີ້ກະບໍ່ໄດ້ແລ້ວພີ່ນ້ອງເອີຍເນາະ ຊິຫາມາແຕ່ໃສບາດນີ້ ຄ່າເຮັດເຮືອນກໍຍັງບໍ່ແລ້ວນີ້ແຫຼະ ພາດເນາະ. ທາງນ້ອງລອຍກະ ລົດຖີບໄປໃສແລ້ວຄັນໜຶ່ງນະ? ອໍ ເພິ່ນບໍ່ຢາກໄດ້ບໍ່ ລົດເຂັນເພິ່ນນະ? ເອົາລົດເຂັນເພິ່ນມາຂຸດດິນ ມາເອົາດິນກະ ມາເອົາຫີນມານີ້ ປະມານສາມລົດ ເພິ່ນຂໍມາຕັກເອົາ ພີ່ນ້ອງ. ນີ້ແຫຼະ ທາງເຮືອນທາງຊານເພິ່ນກໍໄດ້ ຖືວ່າສະອາດຂຶ້ນໜ້ອຍໜຶ່ງພີ່ນ້ອງ. ກໍຕ້ອງຄ່ອຍບອກຄ່ອຍສອນ ເພາະວ່າທາງນ້ອງລອຍນີ້ກໍບອກ ອືໆ ຢູ່ ແຕ່ວ່າລາວບໍ່ຄ່ອຍຮູ້ຈັກຫຍັງ ລາວເວົ້າໄປຫຍັງກໍເວົ້າໄປເລີຍຫັ້ນແຫຼະພີ່ນ້ອງເນາະ ເວົ້າໄປນຳເຮົາ ເພາະວ່າທາງລາວນີ້ກໍເປັນຄົນແບບບໍ່ຄ່ອຍເຕັມຮ້ອຍນະ ງຶກໆ ງັກໆ ເຂົາເວົ້າຈັ່ງຊັ້ນເສຍ ພາສາບ້ານເຮົາກໍໄດ້ພີ່ນ້ອງ. ກໍນີ້ແຫຼະ ທາງຊ່າງເພິ່ນກໍມາຖາມເງິນຄ່າຊ່າງ ກໍຊິຖາມຈາກນ້ອງລອຍ ເພິ່ນຖາມເຊົ້ານີ້ ເພິ່ນວ່າຢາກໄດ້ເງິນເນາະ ຄ່າເຮັດເຮືອນນີ້ແຫຼະ ເພາະວ່າເຮົາບໍ່ແມ່ນວ່າອັນນັ້ນດອກ ທາງເຮືອນນ້ອງລອຍມັນບໍ່ແລ້ວ ກໍເຮົາບໍ່ມີອຸປະກອນ ເຄື່ອງມັນບໍ່ຄົບ ຖ້າວ່າເຄື່ອງຄົບເພິ່ນກໍເຮັດແລ້ວແລ້ວ ມັນບໍ່ໄດ້ຢູ່ທີ່ຊ່າງນະ ມັນຢູ່ທີ່ແບບເຮົາບໍ່ມີເງິນ ບໍ່ມີອຸປະກອນນັ້ນແຫຼະພີ່ນ້ອງ ກໍເລີຍມັນຈຳເປັນເລີຍແບບໂຈະໄວ້. ເພິ່ນກໍຢາກເຮັດຢ່າງອື່ນ ຄືວ່າຫັ້ນແຫຼະ ກໍຢາກໄດ້ເງິນເນາະ. ໂອ້ຍ ເຫັນແລ້ວກໍຫົດຫູ່ໃຈພີ່ນ້ອງ ຊ່າງມາຖາມແບບນີ້ເນາະ. ນີ້ແຫຼະ ທາງເພິ່ນນ້ອງລອຍກໍໜ້າຊິຢູ່ກັບລູກສາວຫຼ້າເພິ່ນຫັ້ນແຫຼະພີ່ນ້ອງເນາະ ຫຼືວ່າຢູ່ກັບລູກສາວຫຼ້າ. ຜົວກໍບໍ່ຢູ່ ຜົວໄປຫາຢູ່ຫາກິນ ກໍຫາແດດພີ່ນ້ອງເນາະ ເພິ່ນກໍເລີ່ມເຮັດຮົ້ວເຮັດຮາວ ທາງເຮືອນກໍບໍ່ແລ້ວ ເຮັດແນວໃດພີ່ນ້ອງເນາະ. ເຫັນແລ້ວກໍບໍ່ຈັກແນວຊິເວົ້າຄືກັນພີ່ນ້ອງເອີຍເນາະ. ທັງເຮືອນທັງຊານກໍຖືວ່າງຽບເຫງົາ ເພາະວ່າເຮົາຍັງບໍ່ມີອຸປະກອນໃຫ້ຊ່າງເຮັດເດ້ພີ່ນ້ອງ. ໂອ້ຍ ເວົ້າແລ້ວຊິແລ້ວຢູ່ບໍ່ ເຮືອນນ້ອງລອຍນີ້ ເປັນແນວໃດພີ່ນ້ອງ? ດູລອບໆ ອັນນີ້ລົດເຂັນກັບເພິ່ນໄປຢືມມາຂອງເຂົາພີ່ນ້ອງ ມາເຂັນແຮ່ເນາະ ເຂັນແຮ່ມາໄວ້ພີ່ນ້ອງ. ເຫັນແລ້ວກໍໜ້າຕົກໃຈຢູ່ເດ້ພີ່ນ້ອງເອີຍເນາະ. ຊ່າງມາຖາມແບບນີ້ ຄືວ່ານັ້ນແຫຼະພີ່ນ້ອງ ຫົດຫູ່ໃຈສຸດໆອີກແລ້ວ. ອ້າຍເກິ່ງຊ່າງຖາມເງິນຄ່າເຮັດບ້ານແລ້ວ ເກີດເຫດໄມ່ຄາດຄິດວ່າຊ່າງຈະມາຖາມເງິນຄ່າບ້ານແບບນີ້. ນຸ່ງແລ້ວແລ້ວບໍ່ນ້ອງລອຍ? ໄປຖາມທາງນ້ອງລອຍ ໄປຂຶ້ນເຮືອນເພິ່ນກັນພີ່ນ້ອງ. ນີ້ ໂອ້ ທາງລູກເພິ່ນກໍໄດ້ພີ່ນ້ອງ. ນີ້ຂອງກິນເພິ່ນ ຈ້ຳແຈ່ວໝາກພິກກັບໝາກຂາມນ້ອຍ. ໂອ້ຍ ກິນໄດ້ແນວໃດວະ? ເຮັດກິນພີ່ນ້ອງເອີຍ. ນີ້ແຫຼະ ທາງເຮືອນນາງລອຍ. ຊ່າງມາຖາມເງິນບໍ່ເຊົ້ານີ້? ແຕ່ວານນີ້ໃຫ້ຖາມຜູ້ຮ້ອຍ ວ່າແລ້ວຈັກອັນໃດ ບໍ່ລາວຄືບໍ່ເຫັນມາ. ເພິ່ນຖາມແນວໃດ? ເພິ່ນຖາມຂ້ອຍ ຂ້ອຍຢາກໄດ້ເງິນ. ຊ່າງຖາມ. ໂດຍ. ຢາກໄດ້ເງິນ. ຢາກໄດ້ເງິນ ມັນເຫິງແລ້ວ. ອໍ ມັນເຫິງແລ້ວ. ຢາກໄດ້ແລ້ວ ໄປຢາມເອື້ອຍເຮົາຢູ່ພຸ້ນ ຢູ່ບ້ານຫຍັງ ດອນແມັກພຸ້ນ. ນັ່ງດີໆ. ມັນເປັນໝາກຫວານ ມັນເປັນໝາກຫວານ. ອໍ ໄປຢາມມັນກໍຢາກໄດ້ເງິນນະ. ຊ່າງຢາກໄດ້ເງິນ. ໂດຍ. ມາຖາມເຈົ້າ ເຈົ້າເວົ້າແນວໃດຈ້ະ? ເວົ້າລາວແລ້ວຄືບໍ່ເຫັນມາ. ບໍ່ຈັກແນວເວົ້າເລີຍ. ບໍ່ຈັກແນວເວົ້າເລີຍ. ຜົວເຈົ້າເວົ້າແນວໃດຊັ້ນ? ບໍ່ຈັກເລີຍ. ບໍ່ຈັກເລີຍ. ງົງຄືກັນ ເຮືອນເຈົ້າກໍຍັງບໍ່ແລ້ວ ມັນບໍ່ມີ ເພາະວ່າທາງນ້ອງລອຍນີ້ກໍບໍ່ມີເງິນ ເພາະວ່າທາງເຮືອນນີ້ກໍຍັງບໍ່ແລ້ວ ຊ່າງເພິ່ນກໍມາຖາມເງິນເລື່ອງຄ່າເຮັດເຮືອນນີ້ແຫຼະພີ່ນ້ອງ ບໍ່ແມ່ນວ່າຊ່າງເພິ່ນບໍ່ເຮັດດອກ ກໍບໍ່ຕິເພິ່ນດອກພີ່ນ້ອງ ເພິ່ນຖາມກໍເພາະວ່າເຮົາບໍ່ໄດ້ມີເງິນຊື້ອຸປະກອນ ຊື້ແບບແປ້ນຜອກແປ້ນຝາແບບນີ້ນະ. ຂະໜາດແປ້ນອັນນີ້ຍັງບໍ່ຄົບ. ແມ່ນ. ສັງກະສີນີ້ຍັງເຫຼືອ. ນັ້ນແຫຼະ ຕ້ອງບໍ່ໄດ້ໂທດຊ່າງດອກ ບໍ່ວ່າບໍ່ໄດ້ໂທດໃຜດອກພີ່ນ້ອງ ແຕ່ວ່າເງິນເຮົາມັນບໍ່ມີ ອຸປະກອນເຮົາມັນບໍ່ຄົບ ແລ້ວມັນບໍ່ແລ້ວ. ຊ່າງເພິ່ນກໍລໍແລ້ວລໍອີກ ເພິ່ນກໍຢາກໄດ້ເງິນທີ່ວ່າເພິ່ນມາຖາມແບບນີ້ກໍຖືກຄວາມເພິ່ນນະພີ່ນ້ອງເນາະ ເພາະວ່າເຮົາບໍ່ມີອຸປະກອນໃຫ້ເພິ່ນເຮັດ ຫັ້ນແຫຼະ ເພິ່ນກໍເລີຍຢາກໄດ້ເງິນຈຳນວນທີ່ວ່າເພິ່ນເຮັດຫັ້ນແຫຼະພີ່ນ້ອງເນາະ. ຄືວ່າແຫຼະ ເພິ່ນກໍຢາກເບີກເງິນຫັ້ນແຫຼະເນາະ ກໍຢາກໃຊ້ຈ່າຍ. ທາງນ້ອງລອຍນີ້ຊິໄປຫາມາແຕ່ໃສແທນເພິ່ນບັດນີ້? ໂອ້ຍ ບໍ່ໄດ້ ມັນໄປຫາເລີຍ ມັນໄປຫາ. ບໍ່ມີເລີຍ. ບໍ່ມີເລີຍ. ບ່າວລາວເພິ່ນກໍວ່າຍັງບໍ່ມີເງິນຄ່າຊ່າງ ແລ້ວກໍຄ່າ ບໍ່ມີກໍໄປໝົດ. ແລ້ວກໍຄ່າຊື້ເຮືອນເຈົ້ານີ້ແຫຼະ ຢ້ານແຕ່ມັນບໍ່ແລ້ວນີ້ແຫຼະ ແນວນີ້ຄິດດຽວນີ້. ແມ່ນ ບໍ່ໄດ້ຄິດວ່າ. ເພາະວ່າເຫັນບໍ່ ຂ້ອຍຍັງບອກວ່າ ເວລາເພິ່ນບອກຟັງເອົາ ເຮົາຕ້ອງເຮັດຕາມ. ຜົວໄປຍາມໄປ ຊິເຮັດແນວໃດຊະ ເຮັດອີ່ນັ້ນແບບຕ້ອງປຶງຢູ່ຫັ້ນແຫຼະ. ທາງນັ້ນກໍຍັງໜ້ອຍແລ້ວ ທາງນີ້ຍັງໜ້ອຍແລ້ວ. ນັ້ນແຫຼະ ຂ້ອຍກໍຢ້ານຄືກັນຫັ້ນແຫຼະ ຜົວຂ້ອຍໄປຍາມ ໄປຍາມແລ້ວມັນມີເຍືອງໄຟ ຕອນນັ້ນເລີຍ ເມື່ອຄືນນີ້ມາເຮັດຫຍັງ? ໃຜ? ໝາ. ໝາ. ມັນເຫັນຄົນ. ຜົວເຈົ້າໄປໃສເມື່ອຄືນ? ໄປບໍ່ຈັກ ເອີຍ ມີບໍ່ຈັກ ເອີ. ຜົວເຈົ້າໄປອີກ? ເຈົ້ານອນຜູ້ດຽວ ນອນກັບລູກນະ? ນອນກັບລູກກໍນອນນະ. ຜົວໄປອີກພີ່ນ້ອງເອີຍ ຜົວໄປຍາມ ປ່ອຍໃຫ້ນ້ອງລອຍນອນກັບລູກ. ເອີ ໄປລວມ ໄປລວມແລ້ວເມືອ ໄປລວມ ລວມນຳໄດ້ ປ້ອງກັນສະໜຽດ. ປ້ອງກັນສະໜຽດ. ໂດຍ ປ້ອງກັນໂລກ ຢ່າໄປເຮັດແບບນັ້ນໄດ໋. ບອກໄອ້ນັ້ນ ບອກທະຫານກອງຫຼອນ ຜູ້ຂຸດຜູ້ຄົນ. ໄປມາຈັກໂມງແລ້ວບັດນີ້? ເອີ ບໍ່ໄດ້ ບໍ່ໄດ້ເລີຍ ບໍ່ໄດ້ໄປກາງຄືນຫັ້ນ ໄປແຕ່ເຊົ້າ. ໂອ້ຍ ເວົ້າແນວໃດນີ້ນະ ງົງເດ້. ກາງຄືນນີ້ບໍ່ໄປ ຂ້ອຍຢ້ານ ກາງຄືນກໍບໍ່ໃຫ້ໄປ. ແລ້ວຢູ່ບໍ່ບັດນັ້ນ? ຢູ່. ໃຄຢູ່ດອກ ລາວຍັງຮູ້ຈັກຢູ່. ໂອ້ ຂ້ອຍກໍຢ້ານຄືກັນ ຢ້ານຄົນກິນຢາມາຢາເມາະນະ ຂ້ອຍຢ້ານ ຢ້ານມັນກາງຄືນ ກາງຄືນໃຄແນ່ ຢ້ານມັນປັດຄໍ. ນີ້ແຫຼະ ເວລານັ້ນເດີ ເຈົ້າ ລູກເຈົ້າຢູ່ ເຈົ້າກໍໄປເກັບຫັ້ນເກັບນີ້ ຟືນຮົ່ວເກັບມາໄວ້ ດັງຟືນໄຟ ເຮັດເຮົາເອງ ເວລາຝົນຕົກນ້ຳລົງ ມັນຫາຍາກ. ຍາກແລ້ວ. ແມ່ນບໍ່? ຄືຂ້ອຍບອກນະ ມັນແມ່ນບໍ່ລະ? ແມ່ນ. ບອກແລ້ວຕ້ອງເຮັດ ບໍ່ແມ່ນຫຍັງດອກ. ໂດຍ. ເກັບມາໄວ້ ໃຜຈູກໍຈູເອງ ແມ່ນລະຫວາ? ຈູເອງ. ຄັນເວລາລູກເຈົ້ານອນຫຼືຫຍັງກະລົງໄປເກັບກວາດ ໄປແມ່ ໄປຫາລູກນະ ມານັ່ງນຳກັນ. ໄປເລີຍ ໄປເລີຍ ໄປແມ່ ໄປເລີຍ ມັນຈະກິນນົມໄດ້ເນາະ ໄປນອນນຳກັນ ນັ່ງນຳກັນ. ມາແລ້ວ ແລ້ວ ເກີດເລື່ອງຂຶ້ນຈົນໄດ້ກັບນ້ອງລອຍ ຊ່າງມາຖາມເງິນແບບນີ້. ມັນເຫິງແລ້ວ ຢາກໄດ້ເຮີ້ຍ ຢາກໄປນີ້ໄປນັ້ນແລ້ວ ໄປລົງ ໄປເບິ່ງນ້ອງແລ້ວ. ມື້ນີ້ຢູ່ກັບລູກ ຜົວໄປຫາກິນບໍ່? ຜົວໄປຫາກິນ. ອໍ ໄປແຕ່ເຊົ້າພຸ້ນບໍ່? ໄປແຕ່ເຊົ້າ ແລ້ວຊິມາຈັກໂມງບັດນີ້? ຊິມາແລ້ວ ຢາກເຂົ້າແລ້ວວະ. ມີແຕ່ວ່າຊິມາແລ້ວ ໄປຍາມໃດຄືຄ່ຳຄູ່ມື້. ຈັກແລ້ວ ຂ້ອຍບໍ່ຮູ້ເດີວ່າ ມີແຕ່ວ່າຊິມາເລື້ອຍໆ ໄປຍາມໃດຄືຄ່ຳຄູ່ມື້. ຢ່າເປີດກ້ອງເດີ. ເອົານົມໃຫ້ລູກກິນ. ຕາຍ ຜົວໄປແຕ່ເຊົ້າວ່າຊິມາຈັກໂມງ ນາງລອຍກໍເວົ້າບໍ່ໝັ້ນໃຈອີກ ແມ່ນບໍ່? ມີແຕ່ວ່າລາວຫິວເຂົ້າເລື້ອຍໆ ລາວບໍ່ຫິວດອກ. ໂອ້ຍ ຢ່າມັນຫິວ ມັນບໍ່ໄດ້ກິນເຂົ້າແຕ່ ຊິຫິວໄປສັງ ລາວຢາກລາວກໍກິນ ບໍ່ອຶດບ່ອນກິນ. ໂອ້ ບໍ່ໄດ້ກິນແລ້ວ. ມີແຕ່ເຈົ້າຫັ້ນແຫຼະຊິຫິວ. ເຈົ້າຊິຮູ້ຈັກບໍ່ລະເຈົ້າຫິວ? ລູກເພິ່ນກໍງໍແງພີ່ນ້ອງເອີຍ ຢາກກິນນົມເນາະ. ນີ້ແຫຼະ ເຮົາກໍມາຖ່າຍໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງ ຈັ່ງໃດກໍຝາກເປັນກຳລັງໃຈໃຫ້ແດ່ພີ່ນ້ອງ. ສ້າງມາເກີດເລື່ອງຂຶ້ນກັບນ້ອງລອຍຈົນໄດ້ວັນນີ້ນີ້ ໂອ້ຍ ຕາຍ ຕາຍ. ເຮືອນກໍບໍ່ແລ້ວ ຊ່າງກໍຖາມຫຼາຍໆຢ່າງພີ່ນ້ອງ. ອາດຊິເວົ້າຄຳເກົ່າໃນກໍຂໍໂທດຂໍອະໄພນຳພີ່ນ້ອງເອີຍເນາະ. ນີ້ແຫຼະ ເຮືອນລາວກໍແປນຂຶ້ນ ຢ່າລືມເດີໝໍ້ນີ້ ເວລານະເອົາແປ້ນນີ້ມາປູແບບນັ້ນກໍວາງ. ເຂົ້າໃຈບໍ່ລະເວົ້າ? ເຂົ້າໃຈແລ້ວ. ບໍ່ແມ່ນເຂົ້າໃຈຊື່.